ເຮົາເລີ່ມຈາກໄກ່ສອງໂຕເດີທຸກຄົນ, ທີແລກກໍບໍ່ໄດ້ຄິດວ່າຊິລ້ຽງດອກ, ແຕ່ເຫັນມັນກິນເຫຍື່ອດີກໍເລີຍລອງມາລ້ຽງເບິ່ງ. ຕອນນີ້ກໍມີພໍໄດ້ກິນໄດ້ຂາຍແລ້ວ, ເຮົາກໍເລີຍຕັ້ງໃຈກວ່າເກົ່າ ແລ້ວກໍໃສ່ໃຈມັນກວ່າເກົ່າ, ເລີ່ມຄັດເລືອກເອົາພໍ່ພັນແມ່ພັນທີ່ງາມ ແລ້ວກໍໂຕສູງໃຫຍ່. ເພາະເວລາທີ່ເຮົາເອົາໄປຂາຍຢູ່ທ້ອງຕະຫຼາດ ມັນກໍຈະເຮັດໃຫ້ເຮົາໄດ້ໄກ່ທີ່ມີລາຄາດີ, ບໍ່ວ່າຈະຂາຍເປັນການຊັ່ງນ້ຳໜັກກິໂລ ຫຼືຈະຂາຍເປັນໂຕກະ ມັນກະເປັນທີ່ຕ້ອງການໃຫ້ກັບພໍ່ຄ້າແມ່ຄ້າ. ເພາະທຸກມື້ນີ້ລາຄາໄກ່ກະດີແດ່ ເພາະວ່າໂລໜຶ່ງກະ 70 ຫາ 80 ລະ. ບາດນີ້ໄກ່ເຮົາໂຕໜຶ່ງປະມານ ຖ້າເປັນໄກ່ຜູ້ກໍປະມານ 2 ໂລ 4 ໂລ 5 ແຫຼະເນາະ. ກະຖືວ່າລາຄາ 70-80 ກະຖືວ່າໂອເຄແລ້ວໄດ໋ ສຳລັບການລ້ຽງໄກ່ຂອງເຮົາເນາະທຸກຄົນ. ອີກຢ່າງເຮົາເອງກະຢູ່ບ້ານ ບໍ່ໄດ້ໄປເຮັດວຽກເຮັດງານຢູ່ໃສ ກະເລີຍຄິດວ່າການລ້ຽງໄກ່ກະ ມັນກະເຮັດໃຫ້ເຮົາແບບມີວຽກເຮັດຢູ່ທຸກມື້, ຕື່ນເຊົ້າມາແລ້ວກະຕ້ອງມີວຽກໂລດນະ. ຫຼັງຈາກມາແຕ່ຕະຫຼາດ ຫຼືບາງມື້ບໍ່ໄດ້ໄປຕະຫຼາດ ກໍຈະເກືອແຕ່ເຊົ້າແດ່. ນອກຈາກນີ້ເຮົາກະຍັງເຮັດອັນອື່ນໄດ້ອີກຫັ້ນນະ. ເຮົາກໍຄິດວ່າມັນກະດີສຳລັບເຮົາ ແຕ່ບໍ່ຮູ້ວ່າທຸກຄົນຊິຄິດຈັ່ງໃດ. ລອງຄອມເມັນແຊປະສົບການ ແຊຄວາມຄິດຢູ່ໃຕ້ຄລິບວິດີໂອຂອງເຮົາເດີທຸກຄົນ ວ່າການລ້ຽງໄກ່ດີຫຼືບໍ່ດີຈັ່ງໃດ. ຝາກແດ່ ຝາກຄລິບແດ່ເດີທຸກຄົນ. ບາຍບາຍ ເຈີກັນຄລິບຕໍ່ໄປ.